ບາງຄົນເນາະ ຍັງໃຊ້ຄຳຖາມທີ່ແປກໆວ່າ ປະເທດໄທຮູ້ໄດ້ຈັ່ງໃດວ່າການເຄື່ອນອາວຸດ ການເຄື່ອນໄຫວຂອງປະເທດກຳປູເຈຍ ຫຼືປະເທດໃດກໍແລ້ວແຕ່ເນາະພີ່ນ້ອງເນາະ ຫຼືວ່າການເຄື່ອນໄຫວໃນປະເທດເຂົາເອງກໍດີເນາະ ທີ່ຫຼາຍໆຄົນຢາກຮູ້ນະພີ່ນ້ອງເນາະ. ຂ້ອຍຈະມາໄຂຂໍ້ຂ້ອງໃຈຫຼາຍໆຄົນເດີ. ປະເທດໄທເນາະ ມີດາວທຽມຕັ້ງສອງດວງ ແລະ ມີກ່ອນ ຟັງເດີຄັກໆເດີ ມີກ່ອນລາວ ມີກ່ອນກຳປູເຈຍອີກເດີເນາະ ດາວທຽມຂອງເຂົາເນາະ. ເພາະສະໄໝກ່ອນນີ້ ເວົ້າງ່າຍໆ ກໍຄືແມ້ກະທັ່ງລາວເຮົາເອງກໍຍັງໄດ້ເຊົ່າດາວທຽມເນາະ ດາວທຽມຈາກໄທເນາະ. ຫຼາຍຄົນກໍຊິຮູ້ຈັກເນາະ ເພາະວ່າລາວເຮົາກໍເພິ່ງປ່ອຍດາວທຽມໄປຫວ່າງນີ້ລະ 10 ປາຍປີນີ້ເນາະ ພີ່ນ້ອງເນາະ. ຫຼາຍຄົນກໍຊິຮູ້ດີເນາະວ່າ ສະໄໝກ່ອນນີ້ລາວເຮົາກໍຖືວ່າໄດ້ການເຊົ່າດາວທຽມຂອງໄທເນາະ. ແຕ່ປັດຈຸບັນນີ້ລາວເອງກໍມີດາວທຽມເປັນຂອງຕົນເອງແລ້ວເນາະ. ແລ້ວຢາກບອກວ່າດາວທຽມສອງດວງນີ້ນະ ເຂົາເຈົ້າຍິງຂຶ້ນໄປພຸ້ນນະ ເຂົາເອີ້ນວ່າວົງຈອນໂລກເນາະ ກໍຄືນອກໂລກເນາະ ພີ່ນ້ອງເນາະ. ຍິງຂຶ້ນໄປພີ່ນ້ອງ ແລະ ສາມາດສ່ອງລົງມາໃນພື້ນດິນ ເຫັນແມ້ກະທັ່ງຫຼັງຄາເຮືອນເນາະ. ຢາກເຫັນຫຼັງຄາເຮືອນໃຜ ຢາກເຫັນຜູ້ໃດ ຢາກເຫັນລົດແລ່ນຜ່ານຕອນໃດ ສາມາດເບິ່ງໄດ້ເນາະ. ນັ້ນແຫຼະຄືຄວາມໝາຍ ຄືຫຼາຍໆຄົນກໍຊິສົງໄສ ດາວທຽມມັນຄືຫຍັງ? ດາວທຽມມັນກໍຄືເປັນການສັນຍານ ກໍເປັນກ້ອງ ກ້ອງໂຕໜຶ່ງທີ່ສາມາດສ່ອງຈາກເທິງລົງມາຫາໂລກເຮົາເນາະ. ເຂົາເຈົ້າມີທັງສອງ ຄືມີທັງສອງດວງເນາະ ດາວທຽມຂອງປະເທດໄທນີ້ພີ່ນ້ອງເອີຍເນາະ. ຖືວ່າປະເທດໄທນີ້ເປັນປະເທດທີ່ພັດທະນາໃນລະດັບຕົ້ນໆຂອງອາຊຽນເນາະ. ການພັດທະນາເດ້ພີ່ນ້ອງ ອັນນີ້ເນາະ ເວົ້າພື້ນເລື່ອງການພັດທະນານີ້. ກະຫຼາຍໆຄົນກໍຄືຊິຫາຍຂໍ້ສົງໄສເນາະ ວ່າປະເທດໄທສາມາດຮູ້ໄດ້ຈັ່ງໃດການເຄື່ອນໄຫວຂອງແຕ່ລະປະເທດເນາະ ຄືເພິ່ນມີດາວທຽມເດີທຸກຄົນເດີ. ເອົາ ໂອເຄພີ່ນ້ອງເອີຍເນາະ.